ສະບາຍດີ, ມື້ນີ້ຊິພາມາເຮັດໄສ້ອົ່ວເດ້, ໄສ້ອົ່ວໝູພີ່ນ້ອງ. ອັນນີ້ແມ່ນໝູບົດເນາະ, ໝູບົດນີ້ມີຢູ່ 14 ພາວ ແລ້ວກະຊິມາປຸງເລີຍ. ການປຸງນີ້ກະຄືເອົາຕາມຄວາມມັກຂອງແຕ່ລະຄົນເນາະ. ອັນນີ້ຂ້ອຍເອົາລົດຊາດທີ່ຂ້ອຍກິນເດີ. ອັນນີ້ແມ່ນເກືອພີ່ນ້ອງ ໃສ່ລົງໄປບ່ວງໜຶ່ງ. ໝູນີ້ຫຼາຍໆ ເກືອບເຕັມຊາມໃຫຍ່ພຸ້ນນະພີ່ນ້ອງ. ກໍເລີຍຊິປຸງເອົາຫຼາຍໜ້ອຍໜຶ່ງ. ອັນນີ້ແມ່ນນ້ຳຕານເດີ, ຂ້ອຍມັກຫວານ ຂ້ອຍກໍຊິໃສ່ເອົາຫວານເນາະ, ໃສ່ຢູ່ສາມບ່ວງຕັກກິນພີ່ນ້ອງ. ແລ້ວກໍຊິມາໃສ່ແປ້ງນົວເດີ, ແປ້ງນົວນີ້ກໍຕາມຄວາມມັກເລີຍ. ອັນຂ້ອຍກໍມັກເອົານົວເດ້ເນາະ, ແລ້ວໝູມັນຫຼາຍຫັ້ນນະ, ຂ້ອຍກໍຊິໃສ່ເອົາຫຼາຍແດ່, ຂ້ອຍກໍຊິໃສ່ປະມານສອງບ່ວງນະພີ່ນ້ອງ, ສອງບ່ວງຕັກກິນເຕັມໆພຸ້ນເລີຍ. ໝູ 14 ພາວເດ້. ແລ້ວກະ ອັນນີ້ແມ່ນນ້ຳຊີອິ້ວເດີພີ່ນ້ອງ, ນ້ຳຊີອິ້ວນີ້ຈອງໜຶ່ງເລີຍ, ຜອງເອົາໂລດຈອງໜຶ່ງເລີຍ ເຕັມໆ. ແລ້ວກະຊິມາໃສ່ນ້ຳຫອຍ, ນ້ຳຫອຍນີ້ກະຈອງໜຶ່ງຄືກັນພີ່ນ້ອງ. ອັນນີ້ແມ່ນເຄື່ອງປຸງເພິ່ນເດີ. ນ້ຳຫອຍຍີ່ຫໍ້ຫຍັງກະໄດ້ເນາະ, ຂ້ອຍໃຊ້ອັນຂອງໄທນະ ແມ່ພອຍ. ແລ້ວກະ ບາດນີ້ຊິມາໃສ່ຊຸບໄກ່ຫັ້ນນະພີ່ນ້ອງ, ຊຸບໄກ່ຫັ້ນສອງບ່ວງ. ແລ້ວກະຊິມາໃສ່ອັນຫົວສີໄຄຕຳຫັ້ນນະພີ່ນ້ອງ, ຫົວສີໄຄຕຳນີ້ໃສ່ເອົາຫຼາຍ ມັນຈະຄ່ອຍຫອມ. ນີ້ເຕັມຖ້ວຍກະເທີນສວດເລີຍ. ຫົວສີໄຄນີ້ຕຳ 10 ກວ່າຫົວພຸ້ນລະພີ່ນ້ອງ, ມັນຈະຄ່ອຍຫອມຫັ້ນນະ. ເວລາເຮົາໄປປີ້ງໄປຫຍັງມັນຫອມຫົວສີໄຄ ມັນແຊບ ຂ້ອຍວ່າໃສ່ເອົາຫຼາຍເນາະ. ແລ້ວກະໃບຂີ້ຫູດ, ໃບຂີ້ຫູດນີ້ກະບໍ່ໃສ່ຫຼາຍປານໃດເນາະ, ໃສ່ຫຼາຍແລ້ວຮູ້ສຶກວ່າ ເວລາເຮົາກິນເຮົາເອື້ອມແລ້ວມັນຂິວຫັ້ນນະ, ໃສ່ພໍປະມານ. ຫົວຫອມແດງນີ້ໃສ່ຫຼາຍໆໂລດພີ່ນ້ອງນີ້, ໃສ່ລົງໄປໂລດ ຖ້ວຍກະເທີນນີ້ຟູເຕັມຖ້ວຍກະເທີນ. ໃສ່ເຄື່ອງຫຼາຍມັນຈະຄ່ອຍຫອມແຊບເວລາເຮົາໄປປີ້ງເນາະພີ່ນ້ອງເນາະ. ແລ້ວກະພິກໄພ, ພິກໄພນີ້ກໍປະມານບ່ວງຕັກກິນພຸ້ນລະພີ່ນ້ອງ, ບ່ວງຕັກກິນເຕັມໆນຳ ເພາະວ່າເຮັດຫຼາຍເດ້, ກະເຮົາກໍຕ້ອງປຸງເອົາຫຼາຍເດ້ເນາະ. ຄັນຜູ້ໃດ ເຮັດສ່ຳໃດກະປຸງສ່ຳນັ້ນ ເອົາຕາມຄວາມເໝາະສົມເດີພີ່ນ້ອງ. ອັນນີ້ກະບັກເຜັດຂົ້ວຫອມໆ ເທລົງໄປປະມານສອງບ່ວງຕັກກິນເດີພີ່ນ້ອງເດີ. ເຮັດເອົາເຜັດມັນຈະຄ່ອຍແຊບ. ນີ້ ແລ້ວກະຊິມາຊາວເລີຍ ມາຄົນເລີຍພີ່ນ້ອງ, ກະຊິມາຊາວໆ ຄົນໆ ໃຫ້ເຄື່ອງເຮົາເຂົ້າກັບເນື້ອຊີ້ນເນາະພີ່ນ້ອງເນາະ. ຄົນໃຫ້ຊີ້ນເຮົາເຂົ້າກັບເຄື່ອງປຸງດີໆເດີພີ່ນ້ອງເດີ, ມັນຈະຄ່ອຍບໍ່ມີບ່ອນຈາງບ່ອນເຄັມຫັ້ນນະ. ຫຼັງຈາກທີ່ຄົນກະວ່າມັນເຂົ້າກັນດີແລ້ວເນາະ, ຂ້ອຍກະຊິມາໃສ່ອັນເຂົ້າໜຽວຫັ້ນນະພີ່ນ້ອງ. ເຂົ້າໜຽວໜຶ້ງເດີ ປະມານສອງໂຈມເນາະ, ເອົາໄປລ້າງນ້ຳສາກ່ອນເດີ, ເຂົ້າມັນຈະຄ່ອຍເຮັດໃຫ້ອົ່ວເຮົາມັນບໍ່ສົ້ມຫັ້ນນະພີ່ນ້ອງ, ໄປລ້າງນ້ຳສາກ່ອນ. ຫຼັງຈາກລ້າງນ້ຳແລ້ວ ເຮົາກະປະໃຫ້ມັນສະເດັດນ້ຳໄດ້ພີ່ນ້ອງ, ກະຈະໄດ້ເປັນເຂົ້າແບບຊິ ຈະບໍ່ໄດ້ຊຸ່ມຫຼາຍ ບໍ່ໄດ້ປຽກຫຼາຍ ປະມານໜຶ່ງເນາະ. ແລ້ວກະຊິມີລ່ອນສັບລົງໄປນຳ, ລ່ອນແຊ່ນ້ຳນະພີ່ນ້ອງ, ແຊ່ນ້ຳແລ້ວກະເອົາມາສັບ ບໍ່ໃຫ້ມັນຍາວຫຼາຍ, ເວລາເຮົາຍັດມັນຈະຄ່ອຍສະບາຍນະພີ່ນ້ອງເນາະ. ແລ້ວກະມາຄົນອີກເທື່ອໜຶ່ງ ມາຊາວອີກເທື່ອໜຶ່ງເດີພີ່ນ້ອງເດີ, ຊາວໃຫ້ມັນເຂົ້າກັນດີເນາະ. ອັນນີ້ກໍຄືວ່າຊາວຍາກໄດ້ຈັກໜ້ອຍ ເພາະວ່າຊາມມັນເຕັມ, ຊາມມັນເຕັມ ເຄື່ອງມັນຫຼາຍພີ່ນ້ອງ. ນີ້ກໍຊິໄດ້ຄ່ອຍຊາວໄປໃຫ້ມັນເຂົ້າ. ຊາວຢູ່ເທິງມັນບໍ່ຄັກເນາະ, ຢ້ານມັນບໍ່ເຂົ້າກັນດີ ກໍເລີຍເອົາລົງມາລຸ່ມພື້ນພີ້ພີ່ນ້ອງ. ຫຼັງຈາກຊາວແລ້ວ ລະກະຊິມາຍັດໄດ໋ພີ່ນ້ອງ. ອັນນີ້ແມ່ນໃສ່ອັນຫົວຕຸກນ້ຳຫັ້ນນະ ມາຍັດ. ອັນນີ້ແມ່ນຍັດແລ້ວແລ້ວເດີພີ່ນ້ອງ, ຕັດພາບມາຍັດແລ້ວລະ ເພື່ອວ່າບໍ່ເປັນການເສຍເວລາເນາະ, ກໍບອກວິທີປຸງຊື່ໆເນາະ. ຍັດແລ້ວລະກໍໄດ້ໄສ້ອົ່ວແບບຈັ່ງຊີ້ເລີຍ, ກໍເອົາໄປເຍິງແດດມື້ໜຶ່ງເນາະພີ່ນ້ອງເນາະ, ແລ້ວຈະຄ່ອຍເກັບໃສ່ຟຣີເຊີໄວ້. ແຊບໆເລີຍ ຫອມໆ.